ຖານະຄອບຄົວ ເອົາໃຫ້ຕັ້ງຈິດຕັ້ງໃຈ ລູກຫຼານໄດ້ຮັກແພງກັນ ເປັນຜູ້ໜຶ່ງເປັນເຍື່ອ ເປັນຜູ້ແກ້ວເປັນທິບ ຢ່າໄດ້ເປັນຜົວເຜດເມຍມານເດີລູກເດີ. ເອົາ ຢູ່ດີມີແຮງ ເງິນມີຄຳ ບໍ່ມີກະເດືອນກ່ອນ. ບໍ່ເປັນຫຍັງດອກ ຄະແນນຮັກກັນແພງກັນ. ເບິ່ງຜູກແຂນໃຫ້ກ່ອນ ແລ້ວຈັ່ງຊິເວົ້າຕໍ່ເນາະ. ອັນນີ້ຂອງຂ້ອຍເດີ ບາດນີ້ ເອົາ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າເດີ ສີທອງເອີຍ. ບາດນີ້ມີລູກມີເມຍແລ້ວໃດ໋ ບາດນີ້ບໍ່ໄດ້ຢູ່ໂຕຜູ້ດຽວ ບາດນີ້ກວດເຂົ້າກວດເກົ້າກ່ອນເດີ ຕາວັນເດີ. ບາດນີ້ ອັນນີ້ເປັນເງິນແມ່ໜູຄຳສອນ ເພິ່ນຝາກມາຜູກແຂນໂຕ ຈຳໄດ້ຢູ່ບໍ່? ຈື່ຢູ່. ເອົາ ກະຄືທີ່ເວົ້າອອກໄປໃນຄລິບແລກນີ້ ພີ່ນ້ອງເອີຍ ຄ່າດອງເພິ່ນກະ 50 ລ້ານ ຄວາຍສອງໂຕ ຄຳ 1 ບາດ ເຂົ້າພ້ອມມື້ນີ້ ຄຳ 2 ສະຫຼຶງ ຫຼືວ່າຢູ່ພີ້? ອັນນີ້ບໍ່? ອັນນີ້ເພິ່ນວ່າຊິເມືອຢູ່ພຸ້ນຢູ່ ເພິ່ນວ່າ. ຢາກເມືອຢູ່ພຸ້ນແຫຼະ ລາວກໍບໍ່ມີ. ເຄີຍຈັ່ງວ່າດີໃຈ ຊິຫາຄວາຍຊິເດ້ບັດນີ້ເນາະ ເຖົ້າດອນ. ບໍ່ຫ່ວງ ຄັນບໍ່ມີມານຳພໍ່ເຖົ້າກໍໄດ້ ຄັນແນມໄປຫາເງິນເກັ່ງໆ ດອກຄວາຍນັ້ນ. ເອົານຳພໍ່ເຖົ້າກ່ອນເນາະ ຢືມກ່ອນເນາະ. ເພິ່ນກຳລັງສູດຂວັນເດີພີ່ນ້ອງເດີ. ເອົາລູກມາເປັນແກ້ວເປັນເຂີຍ ສູ່ເຮືອນຊານຫຼັງນີ້ແຫຼະ ກັບພໍ່ເຖົ້າແມ່ນາຍ ກັບບ້ານກັບເມືອງເດີ ລູກຫຼານເອີຍ. ໃນນີ້ເອົາເປັນຄູ່ຫົວຜົວເມຍກັນເດີ ສິບຫົວຂາວຊາວຫົວຫງອກ ນັບແຕ່ມື້ນີ້ຕໍ່ໄປ ເພິ່ນມາຜູກຝັງແຕ່ງໃຫ້ເຈົ້າເດີ. ບໍ່ແມ່ນການລາດຫາຊາຍໃດ ການເກັບກຳເອົາໃນຂໍ້ມູນ ເອົາເຂົ້າສູ່ຈິດໃຈບັນດາ ຈິດໃຈສອງໜ່ວຍນີ້ແຫຼະ ຍິງຊາຍຫັ້ນນະ. ຜູ້ຊາຍກໍເປັນເຂີຍໄດ້ມາຢູ່ພຸ້ນ ແມ່ຍິງກໍເປັນໃພ້ເພິ່ນທາງໂຄງໃຫຍ່ພຸ້ນເດີ ລູກຫຼານເອີຍ. ໃຫ້ຮູ້ຈັກຕ່ຳຈັກສູງ ນັບແຕ່ມື້ນີ້ຕໍ່ໄປ ເພິ່ນສັ່ງສອນລະ ຮອດດອງໃຫຍ່ເພິ່ນເວົ້າຫຼາຍກວ່ານີ້ ອັນນີ້ດອງນ້ອຍໆໜຶ່ງດອກເນາະ. ໄດ້ເຮັດແນວໃດກໍຊິເຈົ້າທຳໃຈເອົາແຫຼະ ຕ່ຳວ່າລຸງສູງວ່າປ້າ ແລະໄດ້ເມືອພຸ້ນເດີ ມາພີ້ຄືກັນ ພໍ່ເຖົ້າແມ່ນາຍ ຄັນບໍ່ຄັກ ຜົວບໍ່ຄັກຖາມເມຍ ເມຍບໍ່ຄັກຖາມຜົວ ເມືອພຸ້ນ ຜົວມັນຢູ່ພີ້ບໍ່ຄັກ ຖາມຜູ້ໃດເປັນພໍ່ເຖົ້າແມ່ນາຍ ນ້ອຍກໍນ້ອຍ ຊິນພານຫຼານຈະໂຄດໄດ໋ ລູກຫຼານເອີຍ. ມາມື້ນີ້ ໃຫ້ຖາມ ມີຫຍັງກະສິລິມຸງຄຸນໝູ່ເຈົ້າແຫຼະ ມາໃນມື້ນີ້ ຜູກເກົ້າເທົ້າຂວັນຜູ້ເຈົ້າ ຢູ່ນຳກັນໄປເປັນພໍ່ເຖົ້າແມ່ນາຍຄົນ ເປັນຮົ່ມໂພຮົ່ມໄຊໃຫ້ບ້ານໃຫ້ເມືອງ ໃນຄັນຄົນເຖົ້າຄືພໍ່ເຖົ້າ ເຮັດໃດກະອົວະໝູ່ມາກໝູ່ມາ ຄຳຄູນມູນຍໍ ຢູ່ດີມີແຮງເດີ ໃຫ້ກວ້າງໃຫ້ຂວາງ ເປັນໝູ່ຫົວຜົວເມຍກັນຕະຫຼອດຊີວິດພຸ້ນລະ. ອ້າວ ມັນຍືນ ມັນຍືນ ລູກຫຼານ ເວົ້າບໍ່ຢາກອອກ ເວົ້າ ສາທຸເນາະ. ພີ່ນ້ອງເອີຍ ຖືວ່າ ສາທຸ ບັດນີ້ ອ້າວ ຜູກ ບັດນີ້ ຜູກແຂນພີ່ນ້ອງ ຜູກແຂນນ້ອຍເດີບັດນີ້ ພຸ້ນລະ ເດືອນ 2 ປີໜ້າ ຜູກແຂນໃຫຍ່ເພິ່ນວ່າ. ໃສ່ເດີ ເພິ່ນຍໍໃຫ້ເດີນີ້ ຜູກຂາວ ເພາະວ່າເງິນໜ້ອຍໜຶ່ງໄປແຕ່ງງານມັນກໍເບິດແລ້ວ. ຕອນນີ້ເພິ່ນກໍຖືວ່າຈົບພິທີແລ້ວກໍຜູກແຂນພີ່ນ້ອງເອີຍ. ມາຕະວັນມາ ດຽວສະບຸນຊິຖ້າຜູກນຳຫຼັງເນາະ. ສະບາຍດີເດີພີ່ນ້ອງເອີຍ ພໍ້ກັນຄລິບ EP 2 ຄືເກົ່າ. ຕອນນີ້ເພິ່ນຜູກແຂນນ້ອຍເນາະ ປີໜ້າພຸ້ນແຫຼະເພິ່ນຈັ່ງຊິແຕ່ງງານ. ອັນນີ້ຖືວ່າໄຫວ້ແລ້ວກໍຜູກແຂນນ້ອຍນຳ. ສອງໜ່ວຍນີ້ບວກກັນມາຫາກັນ ສອງມັນຊິອອກເທົ່າໃດກໍໃຫ້ ເອົາເສັ້ນໃຫຍ່ໆ ອ້າວ ເຮັດໃດ ໃຫ້ລ້ຽງໜ້າຄອຍຫຼັງ. ບໍ່ໃຫ້ເວົ້າເດ້ ມາຢູ່ນຳເມຍຊິລືມພໍ່ລືມແມ່ບໍ່ໄດ້ ມາຢູ່ນຳເມຍ ເບິ່ງໜ້າຄອຍຫຼັງ ລ້ຽງໜ້າຄອຍຫຼັງ ເອົາຢູ່ດີມີແຮງ. ຈັນຕະໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ດີໃຈນຳທາງສີທອງ ພີ່ນ້ອງເອີຍ ຄອບຄົວແລ້ວ ໄຫວ້ຄ່າດອງ ຖືວ່າຈົບສິ້ນລົງໄປ ກໍຜູກແຂນເນາະ. ມາເລີຍ ມາຕະວັນ ກໍບໍ່ຍາກເນາະ. ມື້ນີ້ແມ່ນມື້ໂຊກມື້ລາບຂອງລູກເດີ ນີ້ເດີ ໃຫ້ເອົາໃຈກັນເດີ ເປັນຄອບຄົວໄດ້ ບໍ່ແມ່ນຊິມາ ເປີດໂລດ ເປີດໂລດ ເລື່ອງບັນເທີງເພື່ອອັນ ຄວາມມັນເບີກບານມ່ວນຊື່ນບໍ່ໄດ້ໃດ ຄົວໃດ ເອີ້ນແມ່ຍ່າກໍໄດ້ ພີ່ນ້ອງດຽວກັນ ຊີວິດໂສດ ເອີ້ນຍ່າແຫຼະ ຕີວ່າຖືກ ຖ້າຖືກກໍຄືເອີ້ນຍ່າ ຕັ້ງໃຈສ້າງຄອບສ້າງຄົວ ຫາເງິນຫາທອງ ສ້າງຄອບສ້າງຄົວ ເຮັດໄດ້ຊິມີຢູ່ມີກິນ ສ້າງຖານະຄອບຄົວ ເອົາໃຫ້ຕັ້ງຈິດຕັ້ງໃຈ ລູກຫຼານຮັກກັນແພງກັນ ເປັນຜູ້ໜຶ່ງເປັນເຍື່ອ ເປັນຜູ້ແກ້ເປັນທິບ ຢ່າໄດ້ເປັນຜົວເຜດເມຍມານເດີລູກເດີ ອ້າວ ຢູ່ດີມີແຮງ ເປັນສະກຸນສິດຖາຜູ້ສຸດທ້າຍເນາະ ດີໃຈນຳ. ໃຫຍ່ໄປໜ້າ ໃຫຍ່ໄປໜ້າ ຝາກກ້ອງໄດ້. ເອົາ ພີ່ນ້ອງເອີຍ ທາງສະບຸນກະ ອັນນີ້ເນາະ ທາງແມ່ນ້ອງຄຳສອນເພິ່ນຝາກມາຜູກແຂນທາງບ່າວສີແດ່ວ່າຊັ້ນເນາະ. ມາ ພີ່ນ້ອງເອີຍ ມື້ນີ້ຜູກແຂນສີທອງ ມື້ໜ້າຜູກແຂນໝໍເຈມ. ຍິ້ມນີ້ກໍເຮີ້ຍ ລາວຮ້ອນ ມັນຈັກຍິ້ມຈົນບໍ່ອອກ. ຈັ່ງຊັ້ນລະເນາະ. ສົດຊື່ນ ຈະໄປໂສກໄປເສົ້າ. ແມ່ນໆ ເອົາ ພີ່ນ້ອງເອີຍ ເຖິງເວລາລູກຫຼານ ເຫັນລູກຫຼານມີຄວາມສຸກກໍດີໃຈນຳ ເຮົາກໍໄດ້. ສຸກກໍດີໃຈນຳ. ໂດຍ. ເນາະ ພີ່ນ້ອງເອີຍ ມື້ນີ້ເນາະ ທາງພໍດີມາໄຫວ້ຂະດອງໝໍສີ ທາງແມ່ໜູຄຳສອນເພິ່ນກໍເລີຍຝາກເງິນມາໃຫ້ຜູກແຂນທາງບ່າວສີເນາະ. ອັນນີ້ຂອງສະບຸນເອງ ຜູກຜູ້ 50 ພັນ ອັນນີ້ຂອງແມ່ໜູຄຳສອນ ໃຫ້ຜູກບ່າວສີ 1000 ໃຫ້ຜູກເມຍລາວ 1000 ວ່າຊັ້ນເນາະ. ກ່ອນອື່ນ ຂໍຂອບຄຸນຂອບຄຸນທາງແມ່ໜູຫຼາຍໆເດີ ທີ່ໄວ້ວາງໃຈລູກ ໃຫ້ເປັນສະພານບຸນໃຫ້ອີກແລ້ວ ແລ້ວກໍຝາກເງິນມາຊ່ວຍລູກນຳ ແລ້ວກໍໃຫ້ເປັນມາຜູກແຂນບ່າວສີນຳ. ຂໍໃຫ້ແມ່ໜູຄຳສອນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ. ຂໍໃຫ້ບຸນຮັກສາ ເທວະດາປົກປ້ອງ ໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈທັງຄອບຄົວເຮືອນຊານຂອງແມ່ເນາະ. ໄປ ດຽວຊິເຂົ້າໄປຜູກແຂນທາງບ່າວສີກ່ອນ. ຕອນນີ້ທາງເພິ່ນຜູກໃກ້ຊິແລ້ວແລ້ວ ດຽວທາງສະບຸນຊິເຂົ້າໄປ ກຳລັງຜູກຢູ່. ເບຣກກ່ອນ ບາດນີ້ ວ້າຍ ບາດນີ້ແຮງບໍ່ມີຜູ້ໄປນຳ ແຮງເອົາເມຍປະ. ເມຍໄປນຳເລີຍບາດນີ້ ເອົາເມຍໄປນຳເລີຍເດີ ບາດນີ້ເດີ. ເອົາ ຫັນໜ້າໃສ່ຈົບດີນີ້. ດີໃຈນຳ ມີຄອບມີຄົວ ຕັ້ງອົກຕັ້ງໃຈ. ບາດນີ້ເຮົາບໍ່ໄດ້ໂຕຜູ້ດຽວເດ້ບາດນີ້ ສອງຄົນບໍ່ ເຜີໆຊິມີສາມອີກຫັ້ນ. ພີ່ນ້ອງເນາະ ດີໃຈນຳທາງບ່າວສີກັບໄອ້ຫຍັງຊື່ເພິ່ນ ສາວ ສາວຕະວັນ ສາວຕະວັນເນາະ ຕະວັນຕະເວັນນີ້ແຫຼະພີ່ນ້ອງເອີຍ. ດີໃຈນຳ ທີ່ວ່າເພິ່ນກໍຄົບກັນມາຫຼາຍປີແລ້ວເນາະ. ບັດນີ້ກໍເປີດເຜີຍແລ້ວ ບັດນີ້ບໍ່ໄດ້ປິດບັງ ບັດນີ້ມີຝ່າຍຜູກແຂນ ມີເຖົ້າມີແກ່ ມີຮີດມີຄອງຄັກແນ່ ບັດນີ້ເນາະ. ຖືວ່າຫຼັງຈາກໄຫວ້ຂະດອງສຳເລັດແລ້ວ ທາງເພິ່ນກໍຜູກແຂນນ້ອຍ ປີໜ້າພຸ້ນແຫຼະຈັ່ງຊິຜູກແຂນໃຫຍ່ ເພິ່ນວ່າ. ປີໜ້າພຸ້ນແຫຼະ ຄັນວ່າມີເງິນມີຄຳ ບໍ່ມີກໍເດືອນກ່ອນ. ບໍ່ເປັນຫຍັງດອກ ຄະແນນຮັກກັນແພງກັນ. ເບິ່ງຜູກແຂນໃຫ້ກ່ອນ ດຽວຈັ່ງຊິເວົ້າຕໍ່ເນາະ. ອັນນີ້ຂອງຂ້ອຍເດີ ບາດນີ້ ເອົາ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າເດີ ສີທອງເອີຍ. ບາດນີ້ມີລູກມີເມຍແລ້ວໃດ໋ ບາດນີ້ບໍ່ໄດ້ຢູ່ໂຕຜູ້ດຽວ. ບາດນີ້ໃຫ້ຮັກກັນແພງກັນ ຊ່ອຍກັນເຮັດກັນສ້າງ ໃຜໄປບໍ່ຖືກ ຍ່າງບໍ່ງາມກໍບອກສອນເອົາກັນເດີ ຮັກກັນແພງກັນ. ແນວໃດໜັກກໍຊ່ອຍເມຍແດ່ ບໍ່ແມ່ນໃຫ້ເມຍໂຈມໃດ໋. ໃຫ້ເມຍຫາບບໍ່? ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ສ້າງຄອບສ້າງຄົວແລ້ວ ຜາຍຜູກແຂນກະສັ້ນໂພດເນາະ. ເອົ້າ ອາຍຸໝັ້ນຂວັນຍືນ ເຕັງກະຄວາມເວົ້າບໍ່ຫຼາຍ. ເອົ້າ ຮ້າຍກວດໜີ ດີກວດເຂົ້າ ກວດເກົ້າຂວັນເດີ ຕາວັນເດີ. ບາດນີ້ມີລູກມີຜົວແລ້ວກະໃຫ້ຮັກກັນແພງກັນໄດ໋ ບາດນີ້ໄດ໋ ຊ່ອຍກັນເຮັດກັນຫາ ຊ່ອຍກັນໜັກກະຊ່ອຍກັນ ຍາກຫາບກະຊ່ອຍກັນຫາມແລ້ວ. ບາດນີ້ມີລູກມີຜົວແລ້ວ ບໍ່ແມ່ນໂຕຜູ້ດຽວເດີ ບາດນີ້ເດີ. ເອົາ ອັນນີ້ເປັນເງິນແມ່ໜູຄຳສອນ ເພິ່ນຝາກມາຜູກແຂນໂຕ ຈຳໄດ້ຢູ່ບໍ່? ຈື່ຢູ່. ເອົາ ເດີ ທາງແມ່ໜຸ່ມຄຳສອນເນາະ ຜູກແຂນໃຫ້ແລ້ວບັດນີ້ ໃຫ້ບ່າວສີ 1000 ບາດ ໃຫ້ຮັກກັນແພງກັນ. ເພິ່ນຝາກມາຜູກແຂນໂຕນີ້ 1000 ບາດ ທາງແມ່ໜຸ່ມຄຳສອນ. ເອົ້າ ທາງຕາວັນ ດີໃຈນຳ ເປັນຄອບເປັນຄົວບັດນີ້ ສ້າງສາ ໃຫ້ລ່ຳໃຫ້ລວຍກວ່າເກົ່າແລ້ວ ຮັກກັນແພງກັນ. ເອົາ ຜູກແຂນນ້ອຍເນາະ ດີໃຈນຳ ແມ່ໜຸ່ມຄຳສອນຫຼາຍໆເດີເນາະ ທີ່ຍັງບໍ່ລືມ. ຂໍຂອບມຸກຂອບໃຈຫຼາຍ ຂໍໃຫ້ແມ່ໜຸ່ມຄຳສອນຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂດຍເນາະ ດີໃຈນຳ. ໂດຍ. ເປັນຈັ່ງໃດບັດນີ້ຄວາມຮູ້ສຶກ ຫຼັງຈາກມີເຖົ້າມີແກ່ ແຕ່ກ່ອນພາກັນຄົບກັນຢູ່ ແຕ່ບໍ່ມີໃຜຮູ້ນຳ ບັດນີ້ແຫຼະເຖົ້າແກ່ຮູ້ ຮັບຮູ້ທັງສອງຂ້າງສອງຝ່າຍແລ້ວ ເປັນຈັ່ງໃດຄວາມຮູ້ສຶກບັດນີ້? ກໍດີໃຈຢູ່ ໄດ້ເປັນຄອບເປັນຄົວແລ້ວບັດນີ້ ມີແຕ່ວ່າຫາເງິນຫາຄຳມາແລ້ວບັດນີ້. ກໍດີໃຈນຳເນາະ. ໂດຍ. ຮັກກັນແພງກັນເດີ. ໂດຍ. ພຸ້ນແຫຼະ ບັດນີ້ເງິນຄຳກໍຄືທີ່ເວົ້າອອກໄປໃນຄລິບແລກແຫຼະພີ່ນ້ອງເອີຍ ຄ່າດອງເພິ່ນກໍ 50 ລ້ານ ຄວາຍສອງໂຕ ຄຳ 1 ບາດ ເຂົ້າພ້ອມມື້ນີ້ ຄຳ 2 ສະຫຼຶງກັບເງິນ 10 ລ້ານເນາະ. ໂດຍ. ມື້ແຕ່ງນີ້ຖືວ່າເຂົ້າອີກ 20 ລ້ານກັບຄຳ 2 ສະຫຼຶງ ແລ້ວກໍຄວາຍໜຶ່ງໂຕ. ແມ່ນໆ. ບັດນີ້ກໍຍັງເຫຼືອກໍທີ່ຄາດໄວ້ກໍ 20 ລ້ານເນາະ. ແມ່ນ. ຖ້າວ່າບໍ່ປະຢ່າຮ້າງກັນກໍຖືວ່າຕັ້ງໄວ້ຫັ້ນເລີຍ. ຮະ ມີແຕ່ຮັກກັນແພງກັນແລ້ວເຮີ້ຍ ສ້າງຄອບຄົວໃໝ່. ນີ້ແຫຼະພີ່ນ້ອງເອີຍ ເພິ່ນກະກຳລັງຊິກິນເຂົ້າແລ້ວບັດນີ້ເນາະ. ໂດຍ. ດີໃຈນຳ ຮັກກັນແພງກັນ. ຂອບໃຈຫຼາຍທີ່ມາຮ່ວມງານນຳ. ບໍ່ມາບໍ່ໄດ້ແລ້ວເນາະ ຫຼານຊາຍເອົາເມຍຊິບໍ່ມາ ໄປນຳກັນຕະຫຼອດ ນຳກັນ 2 ປີພຸ້ນ. 2 ປີ ຕັ້ງແຕ່ເລີ່ມເຮັດຢູທູບໃໝ່ໆເນາະ. ໄປນີ້ພີ່ນ້ອງ ເພິ່ນແຕ່ງພາເຂົ້າມາບັດນີ້ ໄປກິນເຂົ້າບັດນີ້ເນາະ. ຖ່າຍຮູບນີ້ລະ. ທາງສະບຸນກະຄວາມເວົ້າບໍ່ຫຼາຍປານໃດດອກພີ່ນ້ອງເອີຍ ມີແຕ່ດີໃຈນຳທາງບ່າວສີເນາະ ຖືວ່າ ເຮີ ອີຫຍັງກໍຫວຽດ ຕາຊ້າຍບໍ່ໃຫ້ດຽວບໍ່. ເອົາ ທຳມະດາມີລູກມີເມຍເນາະ ປ່ຽນຈິດໃໝ່ໃຈໃໝ່ແລ້ວເຮີ້ຍ. ເຮັດຄືເກົ່າກໍບໍ່ໄດ້ແລ້ວ ໄປຫຼິ້ນ ຊິໄປທາງໃດກໍບອກເມຍໄດ້ບັດນີ້ເນາະ ຕາວັນ. ບໍ່ແມ່ນວ່າຊິໃຫ້ເມຍນຳຫາຄືຄືນນີ້ເດ້ ວານນີ້ບໍ່? ບໍ່ ໂອ້ ແລ້ວເມຍບໍ່ເຫັນ ບັດນີ້ຊິໄປ ບັດນີ້ແຫຼະເນາະ ເບິ່ງ ລືມຖາມເດ້ ເບິ່ງ ຖາມທາງຕາວັນນຳ ທີ່ວ່າໄຫວ້ກັນແລ້ວແຫຼະ ເມືອຢູ່ພຸ້ນບໍ່ ຫຼືວ່າຢູ່ພີ້? ອັນນີ້ບໍ່? ອັນນີ້ເພິ່ນວ່າຊິເມືອຢູ່ພຸ້ນຢູ່ ເພິ່ນວ່າ. ແບບເມືອຢູ່ພຸ້ນແຫຼະ ລາວກໍບໍ່ມີໃຜເນາະລະເນາະ. ເອີ ຫາເງິນຫາຄຳກັນໄດ້ ແລ້ວກໍພາກັນຈັ່ງເຮັດຮີດເຮັດຄອງອີກເທື່ອໜຶ່ງ. ໂດຍ. ທາງພໍ່ໂຕກໍລາວກໍຢູ່ຜູ້ດຽວເນາະ ຄືວ່າ ແມ່ນ ກັບເອື້ອຍຫັ້ນ ໂຕກະຊິມີໃຜ ເມືອຢູ່ພຸ້ນກະສ່ຳລູກສາວລາວຫັ້ນແຫຼະ. ຄືກັນເບິດ ທາງນີ້ກໍບໍ່ມີໃຜ ມີໃຜກໍເຫຼືອພໍ່ແມ່ສອງຄົນ. ແມ່ນບໍ່? ທາງນີ້ກໍບໍ່ມີໃຜ. ກໍທ່ຽວໄປທ່ຽວມາ. ໂອ້ ໄປຢູ່ພຸ້ນແດ່ ຢູ່ພີ້ແດ່. ທາງລາວພັດຍັງໄຄແດ່ ລາວຍັງມີຄົບທັງສອງເນາະ ຄືພໍ່ໝໍສີພັດ ຄົນດຽວເນາະ ຢູ່ຜູ້ດຽວ ນະ ພຸ້ນກະພໍ່ ພີ້ກະແມ່ ຮັກທັງສອງທາງເນາະ ທ່ຽວໄປທ່ຽວມາ ທ່ຽວໄປທ່ຽວມາຫັ້ນແຫຼະ. ນະ ດີແລ້ວ ຄືວ່າເພິ່ນແຕ່ງນີ້ບໍ່ແມ່ນວ່າແຕ່ງເມືອເຮືອນເນາະ. ແມ່ນ. ຢູ່ໃສກໍໄດ້ ຄືບ້ານເຮົາເພິ່ນເອີ້ນໄພ້ຍ້ອນເນາະ. ແມ່ນ. ເອົ້າ ກິນເຂົ້າກິນນ້ຳຊະໄດ໋. ໂດຍໆ ໄປ ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ ດີໃຈນຳ. ໄປໆ ກິນເດີ ກິນເຂົ້າເດີພີ່ນ້ອງເອີຍ ບາດນີ້ ໄປ ກິນ ໃສ່ໝໍ້ເຈມເດ້ ມາພີ່ນ້ອງ ມາກິນເຂົ້ານຳກັນບາດນີ້ ກິນເຂົ້າຮ່ວມພາ ກິນປາຮ່ວມຖ້ວຍ ເອົາໄດ້ພໍ່ ກິນນຳກັນນີ້ແຫຼະ. ມາພີ່ນ້ອງເອີຍ ກິນເຂົ້ານຳກັນ. ເຂົ້າມາ ໂດຍ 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 ມາ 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 ບັດນີ້ກິນເຂົ້ານຳກັນ. ຂໍອະນຸຍາດນັ່ງແນວນີ້ເດີ. ກິນ ມາຕາວັນ ມານັ່ງນຳກັນພີ້ລະ. ຈະເບິ່ງທາງນັ້ນ ສີເບິ່ງເດີລູກເດີ. ມີຫຍັງເບິ່ງຈະໄດ້ກິນຢູ່. ຜູ້ນີ້ບໍ່ ພໍ່ເຖົ້າບໍ່ເຈົ້າ? ພໍ່ເຖົ້າແລ້ວ ອັນນີ້ແຫຼະພໍ່ເຖົ້າ. ໂອ້ ແຕ່ວ່າເບິ່ງ ມີຫຍັງເບິ່ງ ເບິ່ງກັນເນາະ. ພໍ່ນີ້ມັນເຖົ້າແລ້ວ. ຈັກປີແລ້ວເຈົ້ານະ? ໂອ້ ຫຼາຍແລ້ວ. ມັນຊິເຂົ້າ 80-90 ແລ້ວ. ແມ່ນບໍ່? ເອີ. ອົາກິນ ກິນ ພີ່ນ້ອງກິນເຂົ້ານຳກັນ. ຊິເບິ່ງແຂກບາງຄົນກັນ. ເອີ ໄປລະ ໄປ ເອົາ ດຽວເຮົາກິນເຂົ້າກ່ອນ. ໂທໄປຫາເບິ່ງ ອ້າຍນ້ອງມາ ມີຫຍັງ ຫຍັງເບິ່ງ ໃຫ້ໄດ້ກິນໄດ້ຢູ່ ນ້ອຍຫຼາຍກໍກິນນຳກັນ ແມ່ນລະວະ. ລາບໝູ ພີ່ນ້ອງເອີຍ ກິນນີ້ແມ່ເຖົ້າດອງເອີຍ. ບໍ່ເປັນຫຍັງ ມື້ນີ້ມັນອີ່ມເລີຍ ເຫັນໜ້າດອງກໍດີໃຈ. ໂອ້ ແມ່ນບໍ່? ເອົ້າ ຊັ້ນ ໃຈໃຫຍ່ຢູ່ແລ້ວ. ເຫັນບໍ່ ເວົ້າງ່າຍບໍ່ດອງ ເວົ້າງ່າຍ. ແມ່ນ ງ່າຍ ງ່າຍ. ຄັນດອງເວົ້ານີ້ສະບາຍທີ່ສຸດ ບໍ່ຕ້ອງຍາກ. ນີ້ແຫຼະຈຶ່ງໄດ້ເປັນດອງກັນເນາະ. ທາງເຖົ້າດອງລາວກໍຊິເວົ້າແບບນັ້ນເນາະ ຄັກເລີຍເນາະ. ດອງຜູ້ນີ້ເພິ່ນບໍ່ມັກປາກ. ເປັນລູກເປັນເຕົ້າ ມີຄອບມີຄົວກໍດີໃຈເນາະ ເຮົາເປັນພໍ່ເປັນແມ່ກໍໄດ້. ຫຼາຍຢູ່ ອົກດຽວວ່າຕະກີ້ ຕ້ອງໄປ ມັນຄາຄໍເຮົາເນາະ. ວ່າມາຢ້ານມັນປີ້ນຄຳຫັ້ນນະ. ໂອ້ ເພິ່ນຢ້ານວ່າປີ້ນຄຳມາແລ້ວກໍເວົ້າງ່າຍຄືເກົ່າເນາະ. ຄືເກົ່າ. ໂອ້ຍ ຂ້ອຍມາຈັ່ງໃດ ຈັກຄົນຫາເງິນໄປຫາໄປໄດ້. ຖືວ່າເຂົ້າພ້ອມນີ້ ມື້ນີ້ນະ 10 ລ້ານເນາະ ກັບຄຳ 2 ສະຫຼຶງ. ລະວຽນເຂົ້າເນາະ. ໂອ້ຍ ເພິ່ນເຂົາເຂົ້າເນາະ. ບ້ານເພິ່ນກະຄົນບໍ່ແມ່ນວ່ານັ້ນດອກ ເພິ່ນກະຄົນນີ້ເຮົາແຫຼະ ມັນຄົນລະບ້ານ ເຂົາດອງມັນກະຊິລື່ນທາງບ້ານເຮົາເອງເນາະ. ລື່ນ ລື່ນຄວາຍຫັ້ນແຫຼະ. ຂ້ອຍນະຊິເຖົ້າກວ່າເຈົ້າ. ມີຢູ່ບໍ່ຄວາຍນະ? ບໍ່ມີແລ້ວ. ຂາຍແລ້ວບໍ່ຄວາຍນ້ອຍໂຕໜຶ່ງເນາະ? ຂາຍແລ້ວ ຂາຍເບິດ ເບິດເອົາເງິນນີ້. ຄວາຍກໍບໍ່ມີ ເງິນກໍບໍ່ມີ. ບໍ່ມີ ຂາຍຜົວລາວຫັ້ນແຫຼະ ຜົວແມ່ວ່າສີຫັ້ນແຫຼະ. ຊ່ວງລາວເປັນຫັ້ນແຫຼະເນາະ. ເສຍທັງເງິນທັງຄວາຍອະ ທັງຄົນ. ສູ້ໄປ ເຮັດຈັ່ງໃດ ລາວໄປກ່ອນ ລາວກໍວິດກ່ອນເນາະ. ແມ່ນ. ເພິ່ນໄປກ່ອນກໍວິດກ່ອນ ຍັງແຕ່ເຮົານີ້ແຫຼະ ເຮົາໄປນຳຫຼັງກໍວິດນຳຫຼັງເນາະ. ຈົ່ງຄິດຫຍັງ ຄົນເຮົາເກີດມາກໍແນວນີ້ແຫຼະເນາະ ອຳ. ອັນນີ້ກໍອີກບໍ່ດົນພີ່ນ້ອງເອີຍ ນີ້ກໍ ເຫັນບ່ອນບໍ່? ເຫັນແລ້ວເນາະ. ພໍ້ແລ້ວບໍ່ບ່ອນ? ຍັງບໍ່ພໍ້ ຍັງດົນຢູ່ ຍັງດົນຢູ່ ບໍ່ວຽກ. ມີແຕ່ລູກແຕ່ຫຼານພີ່ນ້ອງເອີຍເນາະ. ກິນແລ້ວບໍ່? ມາ ກິນໄໝ? ບໍ່ໄດ້ກິນເຂົ້າເລີຍ. ກິນ ຈະໄດ້ຫົວໂລກກະເພາະຂຶ້ນໄດ໋. ກິນແລ້ວກໍຕັ້ງມົກຕັ້ງໃຈຫາເງິນຫາຄຳມາແຕ່ງເພິ່ນແຫຼະ ຊ່ຳເປັນໂທດເພິ່ນແຫຼະບາດນີ້. ເປັນໜີ້ເນາະ ເປັນໂທດເປັນໜີ້ແຫຼະ. ໄຄຢູ່ ຊ່ຳນີ້ກໍຖືວ່ານັ້ນຢູ່ ຄວາຍແດ່ເນາະ. ຄວາຍ ນີ້ຄວາຍໃດ ໋ ນັ້ນແຫຼະ. ອັນນີ້ເປັນຮີດຜູ້ໄທບໍ່ ຫຼືວ່າຮີດຫຍັງ? ໂອ້ ເພິ່ນຮີດຜູ້ໄທ. ແລ້ວມີຄວາຍ ເຄີຍດີແລ້ວ ເສຍຄວາຍເພິ່ນ ຂ້ອຍແຮ່ງເສຍສາມໂຕ. ອັນນີ້ພໍ່ເຖົ້າມາກ່ອນໄດ໋ນີ້. ຈັ່ງວ່າລູກເຂີຍຍັງເສຍ ຜູ້ເຖົ້າ ຄົນນີ້ເພິ່ນເວົ້າ ບໍ່ແມ່ນວ່າໄດ້ຄົນນີ້. ຂ້ອຍເສຍກ່ອນລູກເຂີຍແລ້ວສາມໂຕ ຂ້າສອງໄວ້ໂຕໜຶ່ງ. ຮີດຜູ້ໄທເພິ່ນວ່າ ຍັງສ່ຳນີ້ດີແລ້ວ ເປັນຮີດຜູ້ໄທ ແລ້ວມີຄວາຍ. ຮະ ຈັກໄດ້ຈັ່ງໃດລູກເຂີຍ ຈັ່ງວ່າດີໃຈ. ຊິຫາຄວາຍຊິເດ້ບັດນີ້ເນາະ ເຖົ້າດອງ. ບໍ່ຫ່ວງ ຄັນບໍ່ມີມານຳພໍ່ເຖົ້າກໍໄດ້ ຄັນແມ່ນມັນ ຄັນແມ່ນໄປຫາເງິນເກັ່ງໆ ຊອກຄວາຍນັ້ນ. ເອົານຳພໍ່ເຖົ້າກ່ອນເນາະ ຢືມກ່ອນເນາະ. ຄັກແລ້ວພໍ່ເຖົ້າກໍໄດ້ ຄັກໆ ພໍ່ເຖົ້າກໍໄດ້ ບໍ່ມີໃຫ້ຢືມນຳລາວ ລາວວ່າຄວາຍກໍໄດ້. ໄດ້ຍິນບໍ່? ພໍ່ເຖົ້າໃຫ້ຢືມຄວາຍວ່າ. ຢືມຄືເກົ່າ ໄດ້ຢືມກໍໄດ້ແທນ. ໃຜນີ້ຢືມນຳຜູ້ອື່ນ ມັນບໍ່ໄດ້ ຢືມພໍ່ເຖົ້າໃຜນີ້. ເງິນກໍຈັກຊິໄປຫາໃສ ຈັກຜູ້ໃດຊິເຮັດເຮຍ. ອັນນີ້ນະ ພໍ່ເຖົ້າເຖົ້າແລ້ວ ຊ່ຳນີ້ແຫຼະໃຈພໍ່ເຖົ້າ ເຖິງຂັ້ນໃຫ້ລູກກັບເຕົ້າໄປຫາເງິນຊ່ຳນີ້ ຍັງບໍ່ມີໃຈແລ້ວໝົດແຫຼະ ບໍ່ແມ່ນເວົ້າດອກ. ຄັນແທ້ແລ້ວມັນບໍ່ແມ່ນເວົ້າໄດ໋. ອັນນີ້ຊ່ຳນີ້ແຫຼະພໍ່ນີ້ ຄວາມນະໂຍບາຍສູງນີ້ຊ່ຳນີ້ແຫຼະ. ແມ່ນໆ ໆ ຊ່ຳກັນກັບໃຜ ເຈົ້າກັນໄປຫາເດ້ ທຳມະດາ ໂດດກັນມາເລີຍໄປ ຂ້ອຍບໍ່ຢາກເວົ້າຫຼາຍ ເວົ້າສ່ຳນີ້ເຂົ້າໃຈດອກ ຂ້ອຍເວົ້າແຈ້ງໆໄດ໋. ເຂົ້າໃຈເພິ່ນ ເຂົ້າໃຈໂຕເນາະ. ແມ່ນໆ ພາກັນຫາ ບັດນີ້ມີຫົວໃຈເຮັດໃດ ເມຍພວກເຈົ້າຂອງໜ້າເຮັດໃດ. ຟັງເດີ ໃຜບອກພວກເຈົ້າ. ເພິ່ນໃຫ້ ແຕ່ພໍ່ນີ້ບໍ່ ພໍ່ນີ້ໝົດແລ້ວຊ່ຳນີ້ແຫຼະ ແຕ່ພໍ່ນີ້ບໍ່ ຫາເອງເນາະ. ລູກແຫຼະ ແນວໃດຊິໄດ້ຊິກິນຊິມີ ມີອົກມີໃຈເອົາ. ພຸ້ນແຫຼະ ຫາພຸ້ນແຫຼະ ໄປທຳງານຢູ່ໄທແລ້ວບັດນີ້ ແຜ່ນດິນກໍລົ້ມຊ້ຳທາງໄທກໍໄດ້. ຢ້ານແຜ່ນດິນລົ້ມເນາະ. ໜ້ອຍຫຼາຍໆ ຄືໜ້ອຍ. ຫາແລ້ວຈັ່ງວ່າກັນ ອັນນ່າ ຄ່ອຍເຮັດຄ່ອຍຫາໄປ ເງິນຄຳ ຫາໄປ. ແພງເຂົາ ລູກເຕົ້າເຮົານັ້ນ ຄົນເປັນພໍ່ແມ່ເຮົາເຄີຍ ຊີວິດເຮົາເຄີຍຜ່ານຜ່າອຸປະສັກ ແລ້ວເຮົາກໍແພງເຂົາ. ແມ່ນ ເອີ ມີຫຍັງໃຫ້ເວົ້າກັນ ອັນໃດບໍ່ເຂົ້າໃຈ ມີບັນຫາຫຍັງເວົ້າກັບພໍ່ກັບແມ່. ເອີ ຟັງແລ້ວ ໄປບອກລູກບອກເຕົ້າ ກັນແພງກັນ. ມີລູກຈັກຄົນເຈົ້າ? ຫຼາຍ. ຫຼາຍ? ຫຼາຍ ເມຍກໍຫຼາຍ. ເມຍກໍຫຼາຍ ເອົ້າ. ຫຼາຍ ບໍ່ໄດ້ເວົ້າ ມີໝົດລູກຫັ້ນ. ລູກກໍຫຼາຍ ເມຍກໍຫຼາຍ. ເອີ ຄົນບຸນມີ ຕາຍກໍຍາກ. ຄົນທີເທົ່າໃດຈັ່ງວ່າເມຍຫຼາຍ? ອັນນີ້ຜູ້ທີ 12 ອັນນີ້ຜູ້ທີ 12. ຄັນຊິເວົ້າເລີຍ ຄູ່ແລ້ວມັນຄັນຫາມ. ໂອ້ຍ ເຫຼືອ. ເຫຼືອບໍ່? ເຫຼືອ. ລາວເວົ້າລູກຫຼາຍເມຍຫຼາຍ. ເອີ ສີ່ຄົນລະຫາມ. ຄົນບຸນມີ. ເອີ ສີ່ຄົນຫາມ ເອີ ອາຫານລະຈຸງ. ແລ້ວກໍບໍ່ຖ້າກິນເຂົ້າແຈກນຳໃຜອີກ ມັນຊິບໍ່ໄດ້ເກີດ. ເອີ ພໍ່ເດ ລາວກໍບໍ່ຖ້າ ພໍ່ເລີຍ ເນາະ. ອັນນີ້ນະ ຄືຄູ່ມື້ນີ້ເຖົ້າແລ້ວ ໄວ້ໃຫ້ລູກໄດ້ ວາງໃຫ້ລູກໄດ້ ລູກເຕົ້າເບິ່ງເອົາ. ພໍ່ນີ້ວາງແລ້ວຄູ່ມື້ນີ້ ບໍ່ຈັກຫາບດອກ ມັນໜັກຫັ້ນສ່ຳນີ້ແຫຼະ. ໃຫ້ລູກເນາະ. ບໍ່ຫາບດອກ ໃຫ້ລູກບໍລິຫານຕໍ່ ໃນຊາດນີ້ແຫຼະ. ແຕ່ ວ່າຜູ້ເມຍ 7.5 ນີ້ ຂ້ອຍຍັງບໍ່ເຫັນໝູ່. ເຮົາແຫຼະໃຫ້ລູກແຫຼະ ໝົດແຮງແລ້ວເຮົາແຫຼະ. ເອີ ເອົາໄປນັ່ງກິນເຂົ້າກິນນ້ຳເນາະ ດຽວຂໍອະນຸຍາດເບຣກກ່ອນ. ເຈົ້າເປັນຫ່ວງເປັນໃຍ. ກິນແລ້ວບໍ່ເຂົ້າເຈົ້ານະ ສາວດອງເອີຍ? ກິນໄດ້ແມ່ເຂົ້າ. ຂ້ອຍກິນແບບນີ້ ລ້ຽງງ່າຍຜູ້ເຖົ້ານັ້ນ ກິນບໍ່ຫຼາຍ ເຮັດນາພວກເອງ. ລ້ຽງງ່າຍເດ້ພໍ່ເຖົ້າໂຕຊິ. ຄັນເຮັດນາ ລູກເຂີຍເຮັດໂລດ ຢາກໄດ້ເຂົ້າ ຢາກໄດ້ຫຼາຍລະຂາຍເອົາເງິນ. ພໍ່ເຖົ້ານະບໍ່ຫ່ວງດອກ ໄດ້ກິນລະພໍ. ເອີ ນາເຮົາກໍບໍ່ໄດ້ເຮັດ ເຫຼືອຫັ້ນໃຫ້ລູກເນາະ. ຂາຍຢາກໄດ້ກໍດີ ແມ່ນລະວ່າ. ແມ່ນ. ເອີ ເຮັດເອົາຫາເອົາ. ເອີ ເຂົ້ານີ້ສ່ຳນີ້ແຫຼະ ຢູ່ກິນໄປນຳລູກເຕົ້າລະຢາ. ສາພີ່ນ້ອງເນາະ ສຳລັບຄລິບນີ້ເຮົາຂໍຈົບກ່ອນເນາະ. ດຽວຖ້າວ່າໄດ້ຈັ່ງວ່າກັນອີກເທື່ອໜຶ່ງ ຈັ່ງວ່າກັນຄລິບໜ້າ. ຄລິບນີ້ສະບຸນຂໍໂຕຈົບກ່ອນເນາະ. ສະບາຍດີເດີ.